ສະບາຍດີທຸກໆຄົນເນາະ, ມື້ນີ້ກະຊິມາແນະນຳການສະໝັກ WeChat ລ່າສຸດ 2024 ຫຼືວ່າການຕັ້ງ WeChat ນັ້ນເອງເນາະ. ຕົວນີ້ແມ່ນປີ 2024 ເລີຍ, ມື້ທີ່ເຮົາຕັ້ງແມ່ນວັນທີ 2 ເດືອນ 7 ເນາະ. ດຽວເຮົາໄປເລີ່ມກັນເລີຍ ເພາະວ່າ WeChat ຈະອັບເດດຕົວເອງຕະຫຼອດເນາະ, ອັບເດດແອັບຕະຫຼອດ ແລ້ວເຮັດໃຫ້ການ ເຂົາເອີ້ນວ່າການສະໝັກເນາະ ອາດຈະປ່ຽນໄປ. ດຽວເຮົາມາເລີ່ມເຮັດກັນເລີຍ. ກ່ອນອື່ນໝົດເນາະ, ກ່ອນທີ່ທຸກຄົນຈະຕັ້ງ WeChat ກໍຕ້ອງໂຫຼດ WeChat ເຂົ້າມາກ່ອນເນາະ. ເຂົ້າໄປທີ່ Play Store ແລ້ວກໍອັບເດດມາໄດ້ເລີຍ. ດັ່ງນັ້ນ ຫຼັງຈາກອັບເດດມາແລ້ວ ເຮົາຄລິກເຂົ້າໄປ, ຄລິກເຂົ້າມາແບບນີ້ເນາະ, ແລ້ວໃຫ້ເຮົາຄລິກຄຳວ່າລົງທະບຽນດ້ວຍໂທລະສັບ, ຄລິກໜຶ່ງບາດ. ຫຼັງຈາກນັ້ນ ສະໝັກສະມາຊິກຜ່ານອຸປະກອນພົກພາ. ໂອເຄເນາະ, ແບບນີ້ເນາະ. ຫຼັງຈາກນັ້ນໃຫ້ທຸກຄົນໃສ່ຕົວນີ້, ເລືອກທີ່ປະເທດ ຫຼືວ່າໃສ່ຮູບພາບກ່ອນກໍໄດ້ ຫຼືໃສ່ຊື່ກ່ອນກໍໄດ້ເນາະ, ແລ້ວແຕ່ຄວາມສະດວກຂອງເຮົາເລີຍ. ອາດຈະໃສ່ຊື່ກ່ອນເນາະ. ຊື່ນີ້ທຸກຄົນສາມາດໃສ່ຊື່ທີ່ຕົວເອງມັກໄດ້ເລີຍ ຫຼືວ່າໃສ່ຊື່ຕົວເອງກໍໄດ້ເນາະ. ໂອເຄເນາະ, ຫຼັງຈາກນັ້ນໃຫ້ເລືອກທີ່ປະເທດ, ຄລິກທີ່ປະເທດຕົວນີ້ເລີຍ. ຫຼັງຈາກນັ້ນໃຫ້ເລືອກບ່ອນນີ້, ສົມມຸດເຮົາຢູ່ລາວ ເຮົາກໍພິມຄຳວ່າລາວເນາະ. ເຮົາອາດຈະໃຊ້ເປັນພາສາໄທ. ໂອເຄເນາະ, ເລືອກທີ່ລາວ. ຫຼັງຈາກນັ້ນເລືອກທີ່ລາວແລ້ວ ຮູບພາບທຸກຄົນຈະໃສ່ຕອນນີ້ກໍໄດ້ ຫຼືວ່າຫຼັງຈາກສະໝັກ ຫຼືວ່າຫຼັງຈາກຕັ້ງແລ້ວຈັ່ງໃສ່ກໍໄດ້ເນາະ. ຫຼັງຈາກໃສ່ຊື່ແລ້ວ ໃສ່ປະເທດແລ້ວ ແລ້ວເລືອກທີ່ເບີໂທ ຕາມດ້ວຍ 20. ຫ້າມເຮັດແບບນີ້ເນາະ, 020 ເຮັດແບບນີ້ ອາດຈະບໍ່ມີຂໍ້ຄວາມເຂົ້າ, ຈະບໍ່ມີຂໍ້ຄວາມເຂົ້າໂດຍເດັດຂາດ ເພາະວ່າມັນຂຶ້ນດ້ວຍ 856 ແລ້ວເຮົາຕ້ອງຕາມດ້ວຍ 20 ເທົ່ານັ້ນ. ຫຼືໂທລະສັບຕັ້ງໂຕະກໍສາມາດເຮັດໄດ້ເນາະ, ແຕ່ຕ້ອງຕາມດ້ວຍແບບນີ້, ໂທລະສັບຕັ້ງໂຕະຕ້ອງຕາມດ້ວຍ 30 ແລ້ວກໍໃສ່ເບີໂທໄປເລີຍ ສຳລັບຕັ້ງໂຕະເນາະ. ແຕ່ສຳລັບມືຖືເຮົາໃສ່ແບບນີ້ 20 ແລ້ວຕາມດ້ວຍໂທລະສັບມືຖືຂອງເຮົາໄດ້ເລີຍ. ສົມມຸດຫຼັກ 5 ກໍ 55 ໄປເນາະ, ຫຼືວ່າຜູ້ໃດໃສ່ໃນກໍໃສ່ ສາມາດໃສ່ໄປໄດ້ເລີຍ. ໂອເຄເນາະ, ຫຼັງຈາກໃສ່ເບີໂທແລ້ວ ເຮົາກໍໃສ່ດ້ວຍລະຫັດຜ່ານ, ຄລິກລະຫັດຜ່ານໜຶ່ງບາດ. ລະຫັດຜ່ານແນະນຳໃຫ້ເຮັດແບບນີ້ເນາະ, ຕົວເລກປະສົມພາສາອັງກິດ ຫຼືພາສາອັງກິດປະສົມຕົວເລກ. ຕົວຢ່າງວ່າເນາະ 55 ຕາມດ້ວຍ PP ແບບນີ້ກໍສາມາດເຮັດໄດ້. ຫຼື A ຕົວນີ້ ແລ້ວກໍຕາມດ້ວຍ 1 2 3 4 5 ແລ້ວຕາມດ້ວຍ P ຫຼືວ່າບໍ່ຕ້ອງໃສ່ກໍໄດ້ ຫຼືວ່າໃສ່ວັນເດືອນປີເກີດກໍໄດ້, ແຕ່ຕ້ອງມີພາສາອັງກິດໜຶ່ງໂຕ ຢ່າງໜ້ອຍໜຶ່ງໂຕ. ຫຼືອາດຈະໃສ່ຂີດແບບນີ້ກໍໄດ້ເນາະ, ແຕ່ວ່າມັນອາດຈະສັບສົນໜ້ອຍໜຶ່ງເນາະ. ໃຫ້ໃສ່ເປັນພາສາອັງກິດ, ແນະນຳໃຫ້ໃສ່ເປັນພາສາອັງກິດເນາະ. ພາສາອັງກິດຕາມດ້ວຍຕົວເລກ ຫຼືຕົວເລກແບບນີ້ 1 2 3 ແບບນີ້ ຕາມດ້ວຍພາສາອັງກິດ ຢ່າງໜ້ອຍຫົກຕົວເລກເນາະ, ຂັ້ນຕ່ຳແມ່ນຫົກໂຕ. ຫຼັງຈາກທີ່ເຮົາໃສ່ລະຫັດແລ້ວແບບນີ້ເນາະ, ໃສ່ເບີໂທແລ້ວ ໃສ່ລະຫັດແລ້ວ, ຫຼັງຈາກທີ່ເຮົາໃສ່ລະຫັດແບບນີ້ເນາະ ແລ້ວໃສ່ເບີໂທແລ້ວ ເຮົາກໍມາຕິກບ່ອນນີ້ໜຶ່ງບາດ, ຕິກທີ່ສັນໜຶ່ງບາດ. ຫຼັງຈາກນັ້ນດຳເນີນການຕໍ່. ຫຼັງຈາກນັ້ນໃຫ້ຄລິກທີ່ຂ້າພະເຈົ້າຍອມຮັບໜຶ່ງບາດ ແລ້ວຖັດໄປ. ຄຳວ່າຢືນຢັນຄວາມປອດໄພ ເພື່ອສ້າງຄວາມປອດໄພໃຫ້ບັນຊີຂອງຄຸນ ໃຫ້ຕວດສອບການລະຫັດຢືນຢັນທີ່ຈະທຳການລົງທະບຽນ. ເຮົາກໍເລີ່ມ. ແລ້ວແບບນີ້ແລ້ວເຮົາກໍເລື່ອນໄປເນາະ. ອ້າວ ມັນເຄິ່ງໃດໆກໍເລື່ອນໄປຫາຕົວນັ້ນ. ໃນແບບນີ້ເນາະ ເຮົາກໍວ່າ ຄຳວ່າເນາະ verify with payment card ເຮົາອາດໃຊ້ກາດໃຊ້ອື່ນກໍໄດ້ ແຕ່ວ່າເຮົາອາດຈະໃຊ້ QR ໃຫ້ເພື່ອນສະແກນໃຫ້ກໍໄດ້ເນາະ. ຄຳວ່າ Verify ຕົວ QR scan by another user ເນາະ ໃຫ້ຜູ້ອື່ນ ຫຼືວ່າໃຫ້ ID ອື່ນສາມາດສະແກນໃຫ້ເຮົາໄດ້. ເຮົາຄລິກໂຕທີສອງເດີ ໂຕທີສອງ ຄລິກໂຕນີ້ເລີຍເນາະ 1 ບາດ. ຫຼັງຈາກນັ້ນ 1 ບາດແບບນີ້ແລ້ວ ເຮົາກໍເອົາໂຕທີ່ເຮົາຕ້ອງການສະແກນ ຫຼືໃຫ້ໝູ່ສະແກນໃຫ້ເນາະ ສະແກນໃຫ້ເຮົາ. ຕອນນີ້ກຳລັງສະແກນເນາະ. ໜ່ວຍທີ່ຈະສະແກນເນາະ ແລ້ວມັນຈະຂຶ້ນມາຄຳວ່າ Help Friend ຢູ່ນີ້ ແຕ່ວ່າຂໍໂທດຫຼາຍໆທີ່ບໍ່ສະດວກໃຫ້ເຫັນເນາະ. ດຽວແຄປໃຫ້ ດຽວແຄປໃຫ້ເບິ່ງ. ໂອເຄເນາະ ແລ້ວມັນຈະຂຶ້ນມາຄຳວ່າແບບນີ້. ຫຼັງຈາກແບບນີ້ເຮົາກໍຄອນເຟີມ. ຄອນເຟີມແລ້ວມັນກໍຈະຖາມວ່າ ການສະໝັກສະມາຊິກສຳເລັດເນາະ. ຫຼັງຈາກນັ້ນເຮົາກໍດຳເນີນການຕໍ່ ແລ້ວມັນຈະສົ່ງລະຫັດເຂົ້າມາເບີນີ້ທີ່ເຮົາສະໝັກເນາະ. ເບີນີ້ອາດຈະຢູ່ຄົນລະໜ່ວຍກັບທີ່ເຮັດເນາະ. ສຳລັບເນາະ ອັນ ID ທີ່ຈະສະແກນໃຫ້ໝູ່ໄດ້ ຫຼືວ່າ ID ທີ່ຈະສາມາດສະແກນໃຫ້ຄົນອື່ນໄດ້ເນາະ ໃຊ້ງານຢ່າງໜ້ອຍຕ້ອງບໍ່ຕ່ຳກວ່າ 1 ເດືອນ ແລະ ໃນນັ້ນຈະຕ້ອງມີເພື່ອນໃນການແອັດເນາະ. ຖ້າສົມມຸດເຮົາບໍ່ແອັດເພື່ອນເລີຍເນາະ ອາດຈະເຮັດໃຫ້ WeChat ເຮົາອາດຈະມີບັນຫາໃນອະນາຄົດໄດ້. ແນະນຳວ່າໃຫ້ແອັດເພື່ອນ ອາດຈະບໍ່ແອັດຫຼາຍກໍໄດ້ເນາະ ແຕ່ວ່າແອັດປະມານສາມສີ່ຄົນກໍໄດ້ເນາະ. 1941 ຂອງຜູ້ໃດເປັນແດ່ເນາະ ທີ່ມາໂທມາຈາກຣັດເຊຍ. ເຮົາສົ່ງ ID ປຶບ ແລ້ວມັນຈະໂທເຂົ້າມາຈາກຣັດເຊຍທັນທີ. ໂອເຄເນາະ ຮອດນີ້ກໍຖືວ່າການຕິດຕັ້ງ WeChat ເຮົາຖືວ່າສຳເລັດສົມບູນແລ້ວເນາະ. ຄລິບນີ້ຕ້ອງຂໍຈົບຄລິບພຽງເທົ່ານີ້. ຂອບໃຈທຸກໆຄົນທີ່ຕິດຕາມຮັບຊົມ ແລ້ວເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຕ້ອງຂໍກ່າວຄຳວ່າ ສະບາຍດີ.